ໂດຍ ສະບາຍດີ. ໂດຍ ມື້ນີ້ກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ມາສະແດງໃຫ້ບັນດາທ່ານໄດ້ຊົມມື້ນີ້ ເປັນອີກໜຶ່ງງານທີ່ມີຄວາມໝາຍຄວາມສຳຄັນ ເປັນງານອີກໜຶ່ງງານເນາະ ທີ່ມີຄວາມໝາຍຄວາມສຳຄັນ ເຊິ່ງຈະໄດ້ອະນຸລັກວັດທະນະທຳສິລະປະຂອງລາວເຮົາ ເປັນອີກໜຶ່ງກຳລັງໃຈໃຫ້ກັບນັກສິລະປິນ ນັກສະແດງເບິດທຸກຄົນເລີຍ ບໍ່ວ່າຈະເປັນທັງໂຕນ້ອງ ແລະ ໂຕວົງ The Pianist ເນາະ. ພວກເຮົາມີຄວາມຮູ້ສຶກດີໃຈຫຼາຍ ແລ້ວກະເປັນອີກກຳລັງໃຈໃຫຍ່ໆເລີຍແຫຼະ ທີ່ໃຫ້ສິລະປິນຂອງເຮົາມີການພັດທະນາ ແລ້ວກະມີກຳລັງໃຈໃນການສະແດງຄັ້ງຕໍ່ໄປ ບໍ່ວ່າຈະເປັນການຮັບໃຊ້ປະເທດຊາດ ບໍ່ວ່າງານສຳຄັນຕ່າງໆ. ໂດຍສຳລັບແຜນງານແຕ່ງນີ້ກະຍັງບໍ່ໄດ້ກຳນົດເທື່ອເນາະວ່າຈະຈັດຂຶ້ນມື້ໃດ ແຕ່ກະໜ້າຈະໄວໆນີ້ແຫຼະ. ດຽວຖ້າຕິດຕາມນຳກັນວ່າຈະເປັນຊ່ວງປະມານເດືອນໃດ. ໂຕນີ້ເຮົາຍັງບໍ່ໄດ້ຄິດເທື່ອ ເພາະວ່າເຮົາກຳລັງມ່ວນໃນການເຮັດວຽກຂອງເຮົາຢູ່ ຄືການສະແດງນີ້. ຄັນວ່າແຜນຂອງການມີນ້ອງນີ້ ເຮົາຍັງບໍ່ໄດ້ຄິດເທື່ອ ອັນນັ້ນອາດຈະເປັນເລື່ອງຂອງອະນາຄົດ. ສຳລັບວຽກໂຕນີ້ ແມ່ນເຮົາຍັງຈະຮັບຕໍ່ ແລ້ວກະຮັບເລື້ອຍໆໄປ ເພາະວ່າເປັນອີກໜຶ່ງວຽກທີ່ເຮົາມັກ ແລ້ວກະຮັກແຮງ ເພາະວ່າເຮົາເຮັດວຽກນີ້ມາໄດ້ 10 ປາຍປີແລ້ວ ມັນຍາກທີ່ຈະແບບໄປເລີ່ມຕົ້ນເຮັດອັນໃໝ່. ໂດຍ ແມ່ນ ສຳລັບວຽກໂຕນີ້ ເຮົາຍັງມີແຜນທີ່ຈະຂະຫຍາຍໃຫ້ ອາດຈະມີເປັນວົງຂອງເຮົາເອງ ຫຼືວ່າຈະຜັນຂະຫຍາຍໃຫ້ມັນເປັນທີມຟ້ອນທີ່ມີຫຼາຍໆຄົນ ໂດຍບໍ່ແມ່ນມີສະເພາະແຕ່ໂຕນ້ອງເອງ. ໃນການຟ້ອນເນາະ ຖືວ່າເຮົາເປັນອີກຄົນໜຶ່ງທີ່ຫຼົງໃຫຼໃນການຟ້ອນແຮງ ບໍ່ວ່າຈະເປັນສຽງດົນຕີ ແລ້ວກະຮ້ອງ ຄືບົດຟ້ອນທຸກໆເພງທີ່ເຮົາໄດ້ຖ່າຍທອດອອກມາ ແມ່ນມັນຄືຈິດວິນຍານຂອງເຮົາທີ່ໄດ້ຖ່າຍທອດໃຫ້ທຸກຄົນໄດ້ເບິ່ງວ່າ ການທີ່ເຮົາຈະຟ້ອນລາວ ບໍ່ວ່າຈະຟ້ອນປະສານໃນເຄື່ອງດົນຕີສາກົນ ຫຼືວ່າດົນຕີພື້ນເມືອງ ຄືມັນອອກມາຈາກຈິດໃຈ ແລ້ວກະຄວາມຮູ້ສຶກຂອງເຮົາ. ສຳລັບໃຜທີ່ສົນໃຈຢາກຈະໃຫ້ພວກເຮົາໄປສະແດງ ບໍ່ວ່າຈະເປັນການເປີດງານ ຫຼືວ່າງານລ້ຽງຫຍັງຕ່າງໆ ສາມາດຕິດຕໍ່ມາໄດ້ທາງວົງ The Pianist ເລີຍເນາະ ເພາະວ່າພວກເຮົາຈະມີທີມຟ້ອນສະເພາະຂອງທີມຟ້ອນ ແລ້ວກໍຈະມີສະເພາະວົງດົນຕີນຳອີກ ມີຫຼາຍໆຢ່າງທີ່ໃຫ້ທຸກຄົນໄດ້ເລືອກວ່າທ່ານຈະມັກແບບໃດ ພວກເຮົາສາມາດຈັດໃຫ້ໄດ້ໝົດເລີຍ. ໂດຍ ວ້າວ ຂອບໃຈ. ໂດຍ ຂອບໃຈ.